ເອົາມາ ຂຶ້ນມາ ເອີ ຂຶ້ນ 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 ເອີ ຂຶ້ນ ຂຶ້ນ. ເອົາລົດມາແປງ ມາຮອດເຊໂນແລ້ວພີ່ນ້ອງເອີຍ ຊິໄປຫາປູ່ເລີຍ ເອົາເຄື່ອງຂອງໄປໃຫ້ລາວ. ອອໂຕ້ຢ່າດື້ຫຼາຍລູກ. ເອົາ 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 ຈະໄປຫຼິ້ນນຳເຂົາ. ເອົາຂຶ້ນລົດນີ້ ຂຶ້ນລົດນີ້ ຂຶ້ນ ຂຶ້ນລົດ ບໍ່ມີໃຜຍາດລະ ເອົາຂຶ້ນ ເອົາຂຶ້ນ ຂຶ້ນ. ໄປ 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 ໄປ. ໄປ ໄປ ແປງລົດ. ຮັບປະກັນໃຫ້ 3 ເດືອນໄດ້. ເອົາລົງເຮີ້ຍ. ມືດແລ້ວ ເຜື່ອໄປຮອດພຸ້ນເນາະ. ເອົາ ກໍມາເພ ໂອ້ຍ ໄປ ໄດ້ຮຽບຮ້ອຍແລ້ວ. ບັດນີ້ກໍພາກັນມາຮອດບ້ານກຸແຂນ້ອຍແລ້ວພີ່ນ້ອງເອີຍ. ບໍ່ເຮັດນ້ຳລູກ ນ້ຳ ນ້ຳຫັ້ນເດ. ໄດ້ໝາກກ້ວຍ ໄດ້ອີ່ຫຍັງນີ້ແຫຼະ ຂອງຝາກມາຈາກສະຫວັນນະເຂດແຫຼະ ທາງເຊໂນ ເລີຍບ້ານອ້າຍກະໜ້າມາເນາະພີ່ນ້ອງເນາະ. ເຂົ້າມານີ້ກໍປະມານ 5 ຫຼັກພີ່ນ້ອງ ຕັ້ງແຕ່ທາງເຂົ້າບ້ານອ້າຍໜ້າ ເຂົ້າມາໃນພີ້ເນາະພີ່ນ້ອງ. ລວກກັບອັນນັ້ນ ລວກກັບກ້ວຍ. ໂອ້ຍ ລົດເພ ບັດນີ້ຫາພາກັນໄປແປງລົດກໍເປັນຊົ່ວໂມງ ຢ້ານມັນຄ່ຳມັນມືດກໍປານນັ້ນ. ຂອງຕ້ອນນະ. ເອົາໜ້ອຍ ເອົາໜ້ອຍເຮີ້ຍ. ກວດເດ້ ກວດເດ້ ກວດເຈົ້າເດ້ນີ້. ເອົາໜ້ອຍ. ກວດນີ້ນີ້ ກວດນີ້ ຄືຂ້ອຍຢູ່ບໍ່? ຄືຂ້ອຍຢູ່ບໍ່? ຄືຜູ້ຢູ່ເມືອງນອກນະ ຄືລຸງເຈົ້າຢູ່ເມືອງນອກ. ຂ້ອຍກໍຕ້ອງ ແຕ່ງກິນອັນນີ້ແຫຼະ ເຂົ້າຂອງ ເອີ ອັນນີ້ແຫຼະ ມະຂາມ ມະຂາມ. ຄືກັນກິນ ກິນປາບໍ່ໄດ້ ຍຳບໍ່ໄດ້. ກິນປາພັດໄດ້ປອກ ຍຳບໍ່ໄດ້ນະ. 100 ປີແລ້ວ. ໃຜ? ເຖົ້າ 100 ບໍ່? 100 ແລ້ວລູກ 100 ປາຍປີແຫຼະ. ຮອດ 100 ປາຍແຫຼະ. ລົງມາລູກ ລົງມາ. ເອີ ລົງມາ ລົງມາ ລາວອາຍຸຍືນ. ຕົກແຂນ. ລົງມາ ລົງມາ ຢ່າຖຽງຄວາມ. ເປັນຫຍັງນະ ເອົາແດ່ເຕ. ລົງມາ. ອະໄລເຮີ້ຍ ລາວຫົນໄປຫັ້ນນະ. ໃຫ້ລາວຫຍັບເຂົ້າມາ. ລຸງວອນກໍໂທມາ. ເອີ. ເດືອນ 6 ໄດ້ເຫັນກັນ. ເດືອນ 6 ລາວກໍມາແລ້ວ ປູ່ວອນນະ. ລຸງວອນ ລຸງວອນ ເດືອນ 6 ລາວກໍມາ. ເດືອນ 6. ພໍ່ຂອງຍ່າເດີພີ່ນ້ອງເດີ ພໍ່ຂອງຍ່າ. ເຖົ້າຊິໄດ້ລູກໃພ້ໃໝ່ແລ້ວ. ເອົາເມຍໄປສະຫວັນ. ເອີ. ບໍ່ ບໍ່. ເວັນນີ້ກໍນັ່ງກັບປ້າເພິ່ນນັ້ນແຫຼະ ນັ່ງຫຼິ້ນ. ກິນຢ່າງດຽວພີ່ນ້ອງ ບົດຢ່າງດຽວ. ລົງມາເດີ ລົງມາ. ກິນໝາກກ້ວຍໄດ້ ມັກຂະໜາດໝາກກ້ວຍອັນນີ້ກໍໄດ້. ເອົາ ລົງ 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 ອໍ ລົດເວົ້າ ເຂົາເວົ້າກັບລົດນັ້ນແຫຼະ. ເຂົາພັກວຽກແດ່ມື້ນີ້ ພັກກຸກຈີນ ເຂົາໃຫ້ພັກ. ເອີ ເຮັດວຽກສະຫວັນບໍ່ໄດ້ຊຸມພັກວຽກງານ. ກິນເຂົ້າກັບຫຍັງເດ້ມື້ນີ້ເນາະ? ເດ້ ໂດ່ງເດ້ນີ້. ເອົ້າ ເຮັດຢູ່ບໍ່ຄ່ຳກິນນີ້. ບໍ່ ເຮົາຊິເມືອແລ້ວ ມັນຄ່ຳແລ້ວ. ຄ່ຳ ຜົວເຮົາພັກວຽກມື້ໜ້າພຸ້ນລະ ຈຶ່ງຊິມາແຕ່ເຊົ້າ. ຊິໄດ້ມາຢູ່. ມາຫຼິ້ນ ມາຫຼິ້ນແດ່ລູກເອີຍ ບໍ່ແມ່ນເວົ້າດອກ. ດຽວມາຫາແດ່ ລາງເທື່ອກໍນັ່ງຂອງມອງຢູ່. ເດືອນໜຶ່ງພັກຢູ່ສອງມື້. ພັກສອງມື້. ເອີ ມື້ເສົາ ໄປເບິດສອງບໍ່ລູກ? ຮະ? ເດ້ເຮີ້ຍ ຮ້ານຄ້າໃກ້ໆ ໄປແມ່ຊື້ນົມໃຫ້ລາວ ນົມຫຍັງແຫຼະ? ບໍ່ໄດ້ນົມອັນນີ້. ນົມຫຍັງ? ນົມງາ. ນົມອັນນັ້ນ ນັ້ນ ນົມເປັນປ໋ອງນັ້ນ ນົມປ໋ອງນັ້ນ. ນົມປ໋ອງ ນົມຫຍັງເຮີ້ຍ? ນົມຂອງຜູ້ເຖົ້າຫັ້ນບໍ? ນົມໃສ່ອັນນັ້ນກະຈີອະຕິ. ໂອ້ ນົມຂຸ້ນບໍ່ມີບໍ່ຢູ່ນີ້? ບໍ່ມີ. ບໍ່ມີບໍ່? ໂອ້ ໄດ້ວ່າ ມີແຕ່ມື້ໜ້າພຸ້ນແຫຼະມາຈຶ່ງຊິອັນນ່າ. ບໍ່ຊື້ກະຢ່າລູກເອີຍ. ເອີ ມື້ໜ້າ ມື້ໜ້າ. ໂຕະ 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 ດີໆໆໆ ໂຕະ ດີ. ເອົາບໍ່ລູກ ເອົາບໍ່ໄກ່ນີ້? ເອົາ ເຈົ້າເອົາໄວ້ ເຈົ້າໄວ້ ເອົາໄວ້ ເອົາໄວ້ ເອົາບໍ່ໄກ່ພັນລູກ? ເອົາບໍ່ໄກ່ພັນນີ້ ເອົາໄວ້. ເອີ ໄກ່ພັນບໍ່ນີ້? ແມ່ຊິຈັບໃຫ້ໂຕໜຶ່ງເດີລູກເດີ. ບໍ່ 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 ຕົ້ມກິນເດີ. ບໍ່ດອກ. ບໍ່ ບໍ່ເອົາດອກ ຍ່າເອີຍ. ເອົາຫຍັງໃສ່ນຳແມ່ຈ້ະ? ບໍ່ເອົາຫຍັງດອກ ມາຢ້ຽມມາຢາມ ເພິ່ນໃຫ້ມານັ້ນ ມາເບິ່ງ ເພິ່ນເວົ້າຫາ. ຈັບເອົາ ມາຈັບເອົາ ຈັບໄດ້ແລ້ວ ເອົາເລີຍນີ້. ຈັບໄດ້ແລ້ວ ເອົາເລີຍໂລດ. ສະຫວັນພຸ້ນບໍ່? ຮະ? ໄປ ບໍ່ ມາແຕ່ເຊໂນຊຸມນີ້ນະ. ສະຫວັນນະ. ສະຫວັນຄືບໍ່ລູກ? ເຂົ້າສະຫວັນ. ເຂົ້າສະຫວັນ ໄປຫຼິ້ນສະຫວັນ. ເຂົ້າສະຫວັນ ແລ້ວກໍໄດ້ຂອງຝາກຈາກປ້າ ແລ້ວເພິ່ນວ່າເອົາໄປໃຫ້ພໍ່ເຖົ້າແດ່ ເພິ່ນວ່າ. ປ້າໃໝ່ ປ້າໃໝ່. ລຸງວອນ ລຸງວອນໂທມາ ທາງລຸງວອນ ຫົກ. ແມ່ນຫຍັງອະ? ເອົາ ເຮີ້ຍ ຢາກໄດ້ໄກ່ບາດນີ້. ເອົາ ເອົາໂລດໂຕນັ້ນ. ເຈົ້າ ເຈົ້າ ເອົາໄປຈັບເອົາຊະໄປ. ເຈົ້າເລີຍ ຈັບໄດ້ ຈັບເອົາໂລດເດີ ຄຸບເອົາໂລດ. ເລີຍ ເລີຍເວີຍ ໄປເລີຍເດ້ ໄປເລີຍເດ້ ເຈົ້າ ເຈົ້າ. ຈັບໄກ່ລະ. ນີ້ ນີ້ ວ່າເພິ່ນວ່າ ນີ້ ນີ້. ມາຢູ່ພີ້ເດີ ເດີ. ບໍ່ ລາວດຸບໍ່? ມາເລີຍລູກໄກ່ ຈັບເອົາ ຈັບເອົາ ຍັງລູກໄກ່ ຈັບເອົາ ກຸບ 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 ໄວໆ. ເຖົ້າແຮງແລ້ວລາວກໍໄດ້ ແມ່ຂອງອັນນະ ພໍ່ຂອງອັນແມ່ຍ່າ ແມ່ຂອງບ່າວເຕ້ 100 ຈັກປີກໍຍ່າ? ໂອ້ຍ ໂຕກະສາເວົ້າກະແກ້ວ ໂຕໄປຄິດເບິ່ງດູແຫຼະ. ມັນຢາກໄປໄທເດ້ ມັນຢາກໄປໄທ. ເອັງຄິດເບິ່ງແຫຼະ ນ້ອງລາວນັ້ນ ຈັກຊິເວົ້າແນວໃດເຖົ້ານະ ເນາະ. ແມ່ນເຂົາອັນນັ້ນຫັ້ນເດ້ ຜູ້ທິດລາວນະ ກໍແມ່ເຂົາອີແຕນັ້ນເດ້ນະຫຼ້າ. ຜູ້ທິດລາວ. ແມ່ເຂົາອີແຕນັ້ນ ບໍ່ໄດ້ແມ່ນໄດ້ແມ່ລະວົງ. ທິດລາວນະ ນ້ອງລາວອີກ ນ້ອງເບິດລະ. ໂອ້ຍ ບໍ່ ແມ່ນຍິງໄປກວ່າລະ. ບໍ່ ໄປກວ່າກໍຢ່າ ໄປເບິ່ງວ່າລູກສາວລາວນະເນາະ ເຂົາສາວດອນເຂົານັ້ນເນາະ. ເບິ່ງວ່າ ອັນນີ້ຫຼານໄດ໋ ອັນນີ້ນະ ຫຼານເຫຼນ ຫຼານໄດ໋ ອັນນີ້ນະເດີ ຊິບອກຊະ. ແມ່ນຫຍັງເຮີ້ຍ ຢາກໄດ້ໄກ່ບາດນີ້. ເອົາໃຫ້ມັນເຕ ມາແມ່ຊິເກືອມາ. ເອົາໄດ້ ແລ້ວ ໃສ່ໄມ້ໃສ່ຟືນ ບໍ່ທັນນອນ. ເຂົາໃຫ້ເດີ ເຂົາໃຫ້ເດີ. ນີ້ ຂີ້ອັນນີ້ ຂີ້ໂອຈ້າ ມື້ໜ້າມັນຊິເຈົ້າ ມັນຈະໄດ້ນີ້ດົນ ນາງນີ້ ມັນຊິ ມາ ມາຄ່ຳ ຄ່ຳ ລົດເພ ລົດເພເດ້ ແປງລົດບັງເຫິງໜຶ່ງ. ເອົາວ່າຄ່ຳ ເອົາມັນນອນລົງ ໃຫ້ມັນນອນລົງ. ແລ້ວຕຶ້ມ ຕຶ້ມ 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 ຕຶ້ມ. ເດັກນ້ອຍເດ້ນີ້ ເດັກນ້ອຍເດ້ນີ້. ຢູ່ກັບເຖົ້າເດີ ຂໍຢູ່ເມືອປ້າເດີ ນອນກັບເຖົ້າເດີ ນອນກັບທວດເດີ. ເຫຼນລະຕິ ເຫຼນ. ບໍ່ໃຫ້ນຸ່ງນະ. ໂອ້ຍ ແຂ້ວເສືອຄືຊິບໍ່ມີເນາະ ແຂ້ວນີ້ ຄືຊິລ່ອນໝົດລະ ຍັງຢູ່ບໍ່? ຍັງຢູ່ແຂ້ວ. ເຈົ້າຢູ່ບ້ານດຽວກັນນີ້ເນາະ. ຫຼານເຫຼນ ເຫຼນລະນີ້ ເວລາອາບນ້ຳດີດແລ້ວ. ລຸ້ນພໍ່ ພໍ່ເຮົາກໍໄປເລີຍ. ເຫຼນພໍ່ເຖົ້າ ເຫຼນເພິ່ນນີ້ກໍເຫຼນພໍ່ເຖົ້າ. ລາວອາຍຸຍືນ ຖືວ່າ ໂອ້ຍ ບຸນລາວຫຼາຍເລີຍ. ຫຼາຍຢູ່. ລາວບໍ່ໄດ້ເຮັດວຽກ ແລ້ວລາວຢູ່ບໍ່ໄດ້ ລາວເຮັດວຽກຕະຫຼອດ. ຄົນເຮັດວຽກເຮັດງານເພິ່ນອາຍຸຍືນ ຫັນແຮງໝັ້ນຍືນ. ໄປນັ່ງໝໍ້ລະເດີ ຫງາຍຫຼັງ. ບໍ່ ໜາວບໍ່? ຢາກຄືລຸງວອນ ຄືຂະໜາດເລີຍ ຄືປູ່ວອນນະ. ເຮົາເຫັນອັນມື້ນີ້ດອກ ເຫັນໃນອັນວິດີໂອຄໍກັນກັບຍ່າ. ລາວບໍ່ກິນ. ຫຍັບມານີ້ ຫຍັບມານີ້ ຫຍັບເຂົ້າອີກ ຫຍັບເຂົ້າອີກ. ຢູ່ກາງ ກາງ. ເວົ້າຄືແຕ່ເຮົາເຈົ້າຂ້ອຍນີ້ນະ. ນັ່ງກາງນີ້ ນັ່ງກາງນີ້. ຖຽງຍັກແຕ່ເຮົາ ຈະນັ້ນກໍໂລກເບົາຫວານຖາມຫາແຫຼະ. ອີ່ຫຼີ ບໍ່ແມ່ນເວົ້າຂວັນກໍໄດ້ນີ້ນະ ເຫັນເຈົ້າຕຸ້ຍແລ້ວບໍ່ແມ່ນເວົ້າ. ຂ້ອຍນັ້ນເອົາໄວ້ໃນນັ້ນ ໃບກະທ່ອມຂ້ອຍກໍບໍ່ໄດ້ປະ ຂ້ອຍຢ້ານຄວາມດັນຂຶ້ນ. ຂ້ອຍຄ້ຽວ ຂ້ອຍບໍ່ຕົ້ມ ຄ້ຽວກິນຫັ້ນນະ ເປັນຢາ ເປັນຢາ ຢາສູບ ເປັນຢາ. ແຕ່ກີ້ເຂົາບໍ່ ເລື່ອງຂອງພວກນີ້ບໍ່ກິນເລີຍແຫຼະ. ໂອ້ຍ ອັນນີ້ນະບົກແມ່ເດ້ວ່າໄດ້ ຢາມ້ານະເມື່ອຍແລ້ວ ກິນມັນກໍບໍ່ລົງ ແລະຢາ ເຂົາສູບຢາມ້າລົງ ແຕ່ໃຫ້ມັນຍຸບຫັ້ນນະ. ຈັບໄດ້ໄກ່ ເອົາໄກ່ບໍ່ໄດ້ ມາຮອດເຮືອນແລ້ວໄປຕະຫຼາດພີ່ນ້ອງ ຊື້ໝາກຖົ່ວດິນມາ ຊື້ຜັກມາເນາະ ວ່າຊິເຮັດພັນເຂົ້າປອກເຂົ້າປຸ້ນສູ່ແມ່ກິນ. ເຂົ້າປຸ້ນກໍຊື້ແລ້ວຮຽບຮ້ອຍນະ ໝາກຖົ່ວດິນຊິເຮັດແຈ່ວ ຫອຍແຄງພີ່ນ້ອງເອີຍ ບໍ່ມີໜ່ວຍໃຫຍ່ ຫອຍແຄງຫັ້ນນະ ມີແຕ່ໜ່ວຍນ້ອຍໆ. ຊິລວກພີ່ນ້ອງ ລວກມ້ຽນ ແລ້ວເອົາເຂົ້າຕູ້ໄວ້ ມື້ອື່ນເຮົາກໍຈະຊິລວກຄືນອີກໜ້ອຍໜຶ່ງ. ແມ່ຈີນລາວອອມຜັກຂີ້ເຫຼັກ ເພາະວ່າມາຮອດເພິ່ນກິນເຂົ້າກິນນ້ຳແລ້ວໝົດລະພີ່ນ້ອງ. ອັນນີ້ຜັກຫອມປ້ອມພີ່ນ້ອງ ແລ້ວກະຜັກເສີມນຳທາງລຸ່ມ. ເອົາເຂົ້າຕູ້ເມືອມ້ຽນພີ່ນ້ອງ ເກັບມ້ຽນກ່ອນ ມື້ອື່ນຈັ່ງຊິພາກັນກິນ. ລວກແລ້ວຮຽບຮ້ອຍແລ້ວພີ່ນ້ອງເອີຍ ມັນບໍ່ມີໜ່ວຍໃຫຍ່ພີ່ນ້ອງ ມີແຕ່ໜ່ວຍນ້ອຍເນາະ ຂອງມັນກໍໄດ້. ລວກແລ້ວຮຽບຮ້ອຍກໍຊິເອົາເຂົ້າຕູ້ມ້ຽນພີ່ນ້ອງເອີຍ ກິນມື້ອື່ນພຸ້ນແຫຼະ. ໄປສະຫວັນມາກໍໄດ້ບັ້ງເຂົ້າຫຼາມນີ້ມາຝາກແມ່ພີ່ນ້ອງ ບັ້ງໜຶ່ງ ຊື້ສາມບັ້ງ ກິນບັ້ງໜຶ່ງ ກໍໃຫ້ຍ່າທາງພຸ້ນບັ້ງໜຶ່ງ ມາໃຫ້ແມ່ທາງພີ້ບັ້ງໜຶ່ງ ກໍຂະຈີ່ເມືອງຟ້ານຳພີ່ນ້ອງ. ເອົາເຂົ້າຕູ້ເຢັນໄວ້ແລ້ວ ມາແມ່ກັບຫຼານໆເຂົາກິນເຂົ້າໝົດແລ້ວພີ່ນ້ອງເອີຍ ມີແຕ່ໄວ້ກິນມື້ອື່ນແຫຼະ. ແມ່ຈີດລາວກໍກິນບັ້ງເຂົ້າຫຼາມ ບັ້ງເຂົ້າຫຼາມແຊບເມືອງສະຫວັນນະເຂດ. ອ່ະ ພີ່ນ້ອງເອີຍ ຄລິບນີ້ອົນກໍຊິລາພີ່ນ້ອງ ຊິກິນເຂົ້າຄືກັນ ອົນກັບພີ່ນ້ອງກິນເຂົ້າກັບອອມຜັກຂີ້ເຫຼັກແມ່ຈີດນີ້ລະເນາະພີ່ນ້ອງ. ເປັນປະເພດຫອຍກະ ມື້ອື່ນກິນເນາະແມ່ ລວກແລ້ວຮຽບຮ້ອຍ ແຊບໆເດ້ແມ່. ມັນນົວນະ ໜ່ວຍນ້ອຍຢູ່ ແຕ່ມັນນົວ ມັນແຊບພີ່ນ້ອງເອີຍ. ແມ່ຈີດກໍອາບນ້ຳພີ່ນ້ອງ. ສະບາຍດີພີ່ນ້ອງ ມາຮອດລະ. ໂອເຄເດີພີ່ນ້ອງເດີ ຄລິບນີ້ກໍລາໄປກ່ອນ ພົບກັນຄລິບໜ້າຈ້າ ສະບາຍດີ.